ພື່ອນຮັກຈະກາຍເປັນແຟນຮັກ. ແອວສະໜຽດ ຜູ້ສາວຕ້ອງຖືຫວີມານຳ ແລະທາງຊາວບ້ານນະ ໄປຫາໜໍ່ໄມ້ກໍເລີຍມາຂໍຂີ່ເຮືອໂຕນີ້ ຈອດເປັນທີ່ຮຽບຮ້ອຍທຸກຄົນເອີຍນະ. ຜູ້ສາວທາງບ້ານເຈົ້າບ່າວ ໂອ້ ຜູ້ສາວງາມ. ມີ FC ບໍ່ໂຕນີ້? FC ໜ້າຮັກທຸກຄົນເອີຍ ຄົນງາມ. ເຂົາຂຶ້ນຮອດເຮືອນແລ້ວ ເຂົາເຈົ້າຈະຮົດຕີນກ່ອນທຸກຄົນ. ເອົາ ສະບາຍດີທຸກຄົນ ສະບາຍດີຍາມເຊົ້າທຸກຄົນເລີຍນະ. ຕອນນີ້ອ້າຍເຄມາຢູ່ທີ່ໝູ່ບ້ານແກງໄທເມຄືເກົ່າ ຍັງຢູ່ນີ້ທຸກຄົນເລີຍ. ດຽວອ້າຍເຄຈະໄດ້ພາທຸກຄົນໄປເບິ່ງວິທີການສົງນາງ ຫຼືວ່າວິທີການແຫ່ນາງນະທຸກຄົນ. ງານແຕ່ງນະ ເປັນງານແຕ່ງໃນໝູ່ບ້ານຊົນນະບົດນັ້ນແຫຼະທຸກຄົນເລີຍ. ດຽວອ້າຍເຄຈະໄດ້ພາທຸກຄົນໄປເບິ່ງນຳກັນນະ ວ່າເຂົາເຈົ້າມາຮອດແລ້ວ ເຂົາເຈົ້າວ່າທຸກຄົນ ເຂົາເຈົ້າຍັງຢູ່ທ່ານ້ຳ ທ່ານ້ຳຢູ່ເຊພຸ້ນແຫຼະ. ດຽວອ້າຍເຄຕອນນີ້ກຳລັງຍ່າງໄປໃຫ້ທຸກຄົນໄດ້ເບິ່ງນະ. ທາງເຈົ້າສາວກະຢູ່ທາງບ້ານໃກ້ກັນນັ້ນແຫຼະທຸກຄົນເອີຍນະ. ແຕ່ວ່າອ້າຍເຄມາຢູ່ຈຸດນີ້ຄືທາງເຮືອນເຈົ້າບ່າວທຸກຄົນເອີຍນະ ປະມານນັ້ນແຫຼະ. ເຂົາເຈົ້າຈະຍ່າງເອົາເສັ້ນທາງຕົວນີ້ແຫຼະ. ດຽວອ້າຍເຄຈະພາທຸກຄົນໄປເບິ່ງແບບຍາວໆເລີຍທຸກຄົນເອີຍນະ. ເຂົາເຈົ້າກຳລັງຖ້າຢູ່ນະ ຖ້າຮັບນາງຢູ່ ເຂົາເຈົ້າກຳລັງກະກຽມນັ້ນນີ້ທຸກຄົນເອີຍ. ງານນີ້ຈະບໍ່ຄ່ອຍໄດ້ເຫັນຜູ້ສາວປານໃດນະທຸກຄົນນະ ອາດຈະບໍ່ຄ່ອຍເຫັນຜູ້ສາວ ຜູ້ສາວກໍຈະບໍ່ຫຼາຍທຸກຄົນເອີຍ. ຍັງມີອີກ ຫຼັງຈາກງານນີ້ສຳເລັດນະທຸກຄົນ ກໍຍັງມີອີກງານໜຶ່ງໃນໝູ່ບ້ານ ເປັນງານດອງທາງຝ່າຍຍິງນະ ຫຼືວ່າທາງຝ່າຍເຈົ້າສາວ. ດຽວອ້າຍເຄ ຖ້າອ້າຍເຄມີເວລາກໍຈະໄປຖ່າຍໃຫ້ທຸກຄົນໄດ້ເບິ່ງຢູ່ດອກນະ. ໂອ້ຍ ເມື່ອຍແຮງຕອນນີ້ ຕອນນີ້ກໍໃກ້ຊິຮອດທ່ານ້ຳແລ້ວເດ້ທຸກຄົນເອີຍ. ຮະ ທຸກຄົນເອີຍ ໂອ້ ຜູ້ສາວມານັ່ງຖ່າຍຮູບຢູ່ຈຸດນີ້. ນຽງເຕີເຈີແມ່ນບໍ່? ຫຼັງກັບຊ່ວຍເຕີເຈີ ຕະເຮີມຢູ່ອະ? ໂອ້ ໂດຍຍາປະຕະເດີປານໃດລະ ບໍ່? ເອົາຕັນເທົ່ານີ້ ກະແລະມາດ ກະແລະເຈີມັນຢູ່ອະ? ຢູ່ອະ? ໂທປະລົວ ໂທນະ ຖ່າຍຮູບ ຖ່າຍຮູບບໍ່? ໂອ້ ອໍ ຂະໜາດເລີຍ ສາວງາມປະຈຳໝູ່ບ້ານທຸກຄົນເອີຍ. ເຕ ຄືກໍເປັນເຕີເຈີໄດ້ ກູແສງປານໃດເນາະ ເຕີເຈີ ກໍເປັນຍີ່ດອກ. ກໍຍີນບໍ່ຊ່ວຍນະ ກໍໄປຍີນບໍ່ຊ່ວຍ ກໍໄປຍີນຽງ ກໍໄປນຽງເຕີເຈີ ເຕີເຈີ ໂຕນຈ້ະ. ໂອ້ ຖ່າຍຮູບໃຫ້ ຖ່າຍແສງຕິກຕັອກ. ນ້ອງ ຖ່າຍ ໂອ້ ເຂົາເຈົ້າມາຖ່າຍຮູບໄດ້ຢູ່ນີ້ນະທຸກຄົນ ເຂົາເຈົ້າມາຖ່າຍຮູບ ມີນ້ອງຖ່າຍໃຫ້ນຳ. ນ້ອງງາມເດ້ທຸກຄົນເອີຍ ລາວຍິ້ມງາມແຮງ ງາມຫຼາຍ ງາມຫຼາຍ ບໍ່ແມ່ນງາມແຮງດອກ. ນີ້ ນີ້ ເຮັດບາດນີ້ ເຮັດ ຖ່າຍແລ້ວແມ່ ບໍ່ຕ້ອງອາຍດອກ ຖ່າຍແລ້ວແມ່ ບໍ່ຕ້ອງອາຍດອກ. ເຂົາເຈົ້າກຳລັງມາເລີຍ. ໂອ້ ເຂົາເຈົ້າກຳລັງຂີ່ລົດວິໂລເດ້ມາ ແຕ່ອ້າຍເຄມາຢູ່ຈຸດກັບສາວໆນີ້. ກະແລະເຈີມັນຢູ່ ມັນຢູ່ ຕຸງກະແລະຢູ່ເລີຍ. ອໍ ໃນຍາມຕອນເຊົ້າທຸກຄົນເອີຍ ທາງສາວໆກໍຈະລົງອາບນ້ຳນີ້ແຫຼະນີ້. ອາກາດມັນຊິໜາວໆແດ່ໜ້ອຍໜຶ່ງນະທຸກຄົນ. ໂອ້ ຖ້າອ້າຍເຄຈະໄດ້ຖ່າຍໃຫ້ທຸກຄົນໄດ້ເບິ່ງນາງນະທຸກຄົນເອີຍ. ເຂົາເຈົ້າຊິໄປສົ່ງນາງ ຕອນນີ້ເຂົາເຈົ້ານະຍັງບໍ່ໄດ້ທັນມາຮອດ ແຕ່ວ່າອ້າຍເຄຕ້ອງໄດ້ຖ້າຢູ່ນີ້ນະທຸກຄົນນະ. ໂອ້ ມີລົມແຮງທຸກຄົນເອີຍ ລົມແຮງແດ່ໜ້ອຍໜຶ່ງ. ອັນນີ້ໄມ້ບົງຊາວບ້ານມາຫົນໄວ້ປະໄວ້ຢູ່ບ່ອນນີ້ນະ ບ່ອນທ່ານ້ຳ ລະເຂົາເຈົ້າຈະຖືລົດຖອກລົດໄຖມາແກ່ຂຶ້ນນະທຸກຄົນ. ທາງກໍສະບາຍລົງເສບ້ານເຂົາເຈົ້ານີ້. ໂອ້ ທຸກຄົນເອີຍ ນີ້ລະ ອັນນີ້ເປັນ ເຂົາເຈົ້າຊິເຮັດຮົ້ວນັ້ນນີ້ໄດ້ຫັ້ນນະ ເຮັດຮົ້ວອ້ອມມັນ ອ້ອມຫຍັງນີ້ແຫຼະ ເຮັດຮົ້ວອ້ອມໄວ້. ນີ້ຄືຜູ້ສາວນະ ຜູ້ສາວເຂົາຖືລົດ ຈັກເຂົາຊິໄປໃສນະທຸກຄົນ. ອ້າຍເຄກໍບໍ່ຮູ້ນຳເຂົາເຈົ້າ ເບິ່ງຊິໄປຖາມເຂົາເຈົ້າເບິ່ງ. ແຕ່ວ່າການຖາມນະ ອ້າຍເຄຕ້ອງໄດ້ຖາມດ້ວຍພາສາອ້າຍເຄເດ້ທຸກຄົນ. ອ້າຍເຄຈະບໍ່ໄດ້ຖາມພາສາລາວ ເຂົາເຈົ້າຈະເວົ້າພາສາລາວແບບເຂີນຫຼາຍນະທຸກຄົນ. ອໍ ເອົາເບາະໄປແຫຼະນີ້ ໄປແຫຼະ ໄປປະຕະງານລະ ຊິຊູເຈີ ກະໄປປະຕະຢູ່ໆ ເຕາະ. ງ່າຍແຕ່ເລື່ອງງານນີ້ກີ້ ລາວຕ້ອງຕູບແມ່ນບໍ່? ແມ່ແຊງສະຕໍຣີກີ້ນີ້ງ່າຍໆ ນີ້ຕ້ອງຕູບ ລາວວ່າ ພົງສະຫງ່າຍ. ເຈົ້າຊິໄປຕະຫຼາດເດ້ຕົວນີ້. ເອົາໄປຈັກເທື່ອບໍ່? ຕະຫຼາດໄປຈັກເທື່ອ? ໄປທ່ຽວ. ໂວ້ ເມຍແຄ່ໄປທ່ຽວດອກ. ກູແຊງກຣອບບໍ່ໄດ້ກໍໄປເນາະ ເຕີບໍ່ຊ່ວຍເຈີເດ້ ແຕ່ທີ່ແທ້ເຂົາເຈົ້າຍັງບໍ່ໄດ້ມາ. ແຕ່ໂຕບໍ່ຊ່ວຍຈ້ະ. ໂວ້ ແກລວສະໜຽດ ຜູ້ສາວຕ້ອງຖືຫວີມານຳ ຫວີຕ້ອງຢູ່ກັບຕົວ. ອັນນີ້ເຮີ ອັນນີ້ຕໍ່ ທຸກຄົນເອີຍ ເຂົາເຈົ້າຍັງຖ້າເຮືອນະ ລໍລີ ດັງໄຟ. ໂອ້ ລົມ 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 ກູຢ້ານຂະໜາດເລີຍ ກູຢ້ານນະ. ອໍ ອັນນີ້ຄືເຮືອເຂົາເຈົ້າຊິຂ້າມໄປ ໄປກັບ 20,000 ກີບ ເອົ້າ 40,000 ກີບໄປກັບທຸກຄົນເອີຍ. ອໍ 40,000 ກີບເຂົາເຈົ້າໄດ້ໄປກັບ. ວ່າເທີ ໄປແລ້ວ ໄປແລ້ວ ບໍ່ ໂອເຄ ຮະ ອໍ ຜູ້ສາວ ເປັນຜູ້ສາວເລີຍ. ໂອ້ ໂອ້ ມຶງກໍໂມນອໍໆ ເລີຍເນາະ. ໂຕ ຜູ້ສາວບ້ານນີ້ມີແຕ່ຜູ້ໜ້າຮັກເລີຍທຸກຄົນ. ມີແຕ່ຜູ້ງາມໆ ເລີຍ ເຂົາເຈົ້າໄດ້ຊິໄປຕະຫຼາດ. ໂອ້ຍ ໄກ່ຢ່າງກີ້ຕິບໍເອີຍ ວ້າໂຕ ໄກ່ຍິງໂມງເລີຍແຫຼະ ຫຼົບລະ ປ້າໂຕ ໂຕ ໂຕ ເຂົາເຈົ້າໄດ້ຂີ່ເຮືອແບບນີ້ເດ້ ເຂົາເຈົ້າໄດ້ຂີ່ງ່າຍແບບນີ້ທຸກຄົນເດ້ນະ. ເປັນວິຖີຊີວິດໃນໝູ່ບ້ານຂອງເຂົາເຈົ້າເດ້. ອ້າຍເຄຈະພາທຸກຄົນໄປເບິ່ງແບບເຕັມໆ ເລີຍ ຍາວໆ ເລີຍ. ສາວງາມນະ ສາວງາມໃນໝູ່ບ້ານນີ້ມີແຕ່ຜູ້ງາມເລີຍນະ. ໂອ້ ກໍຢ່າລະເນາະ ເດີ ດຳເດີ. ພໍເລີຍ ໄປ ບັດນີ້ ໂອ້ ໂອ້ ໂອ້ຍ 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 ອ້າຍເຄຕ້ອງໄດ້ຖອຍ ຖ້າບໍ່ໄດ້ຖອຍກໍຈະຖືກນຳໄດ້ທຸກຄົນເອີຍ. ເອົາ ໂອ້ ໄປ ຈັກຫາສະບາຍທຸກຄົນ ໄປມາໄວ. ນີ້ ໄປຕະຫຼາດ ເຂົາເຈົ້າວ່າອອກເມືອງໄດ໋ນີ້. ອອກເມືອງກໍຈະໃກ້ໆ ຢູ່ນີ້ໂລດທຸກຄົນເອີຍນະ. ໝູ່ບ້ານເຂົາເຈົ້ານີ້ໃກ້ໆ ຢູ່ນີ້ໂລດ. ໂອ້ຍ ທຸກຄົນເອີຍ ກະຢ່າເລີຍຮະ ຕົວມາທະເລຍ ປາດ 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 ປາຍ ເຕັມໄປດ້ວຍຜູ້ສາວ ສອງ ສີ່ ຫົກ ເອົ້າ ຜູ້ສາວຫົກຄົນເດ້ ຜູ້ສາວເດ້ທຸກຄົນເດ້. ຜູ້ສາວຫົກຄົນ ເຂົາເຈົ້າໄດ້ຂີ່ສາມຄົນ ລົດມໍເຕີໄຊຄັນໜຶ່ງ ເຂົາເຈົ້າໄດ້ຂີ່ສາມຄົນນະ. ຕອນນີ້ອ້າຍເຄຍັງຢູ່ນີ້ທຸກຄົນເອີຍ ລົມກະແຮງແດ່ໜ້ອຍໜຶ່ງນະ ແຕ່ວ່າອ້າຍເຄຕ້ອງໄດ້ບັງໄວ້ ບັງລົມໄວ້ທຸກຄົນເອີຍ. ຜູ້ສາວເດ້ນີ້ ຍັງໂສດບໍ່? ນ້ອງໂສດບໍ່? ເບິ່ງກະຢະຢູ່ ນ້ອງໂສດ ໂສດ ອໍ ນ້ອງເພິ່ນຍັງໂສດເດ້ທຸກຄົນເອີຍ. ອາລົວກະໂມດນະ ອາລົວກະໂມດ ອອນກວຍຍີເຮີມເດີ. ເປີດເພງ ໄດ້ຫຼິ້ນຕິກຕັອກບໍ່? ໄປເຈາະຕິກຕັອກບໍ່? ຖ່າຍເລີ ຖ່າຍຕິກຕັອກ ຖ່າຍຕິກຕັອກ ບໍ່ຖ່າຍເລີຍ. ໂອ້ ທຸກຄົນເອີຍ ນ້ອງເພິ່ນນະ ນ້ອງເພິ່ນຍັງໂສດ. ອາຍຸຈັກປີຈະຊິ ກໍມາເຈີອາຍຸແມ່ຊິ ກໍມາເຈີ ບໍ່ຮູ້ບໍ່? ປະມານ 18 ນີ້ແຫຼະ 18 19 ປີນີ້ແຫຼະທຸກຄົນ ອາຍຸນ້ອງເພິ່ນນະ. ແຕ່ວ່ານ້ອງເພິ່ນເປັນຜູ້ສາວງາມປະຈຳໝູ່ບ້ານເລີຍເດ້ນະ. ມັນເປັນນ້ອງສາວອ້າຍເຄນີ້ແຫຼະ ມັນເປັນນ້ອງສາວອ້າຍເຄເອງທຸກຄົນ. ອ້າຍເຄຕ້ອງໄດ້ຖາມໃຫ້ທຸກຄົນໄດ້ຮູ້ນະ. ເຈົ້າເຟສຕິບໍ່? ລະມຶງເຟສໄໝນະ ລະມຶງເຟສ. ນ້ອງເພິ່ນໄດ້ຫຼິ້ນເຟສມານຳນະ ທຸກຄົນເອີຍ. ອ້າຍເຄຕ້ອງໄດ້ນັ່ງຖ້າຢູ່ນີ້ແຫຼະນະ ນັ່ງຖ້າໃຫ້ທຸກຄົນໄດ້ເບິ່ງ. ເຈົ້າບ່າວເຈົ້າສາວເຂົາເຈົ້າກໍຍັງມາແຕ່ເຮືອນເຈົ້າສາວ ໄປຜູກແຂນຢູ່ພຸ້ນແຫຼະທຸກຄົນນະ ບາງທີ. ໂອ້ ອັນນີ້ຄືເຮືອຂ້າມໄປຂ້າມມາ ເຂົາເຈົ້າໄດ້ຮັບໃຊ້ຄົນທີ່ຈະຂ້າມເຊນັ້ນແຫຼະ ແຕ່ວ່າໄປກັບກະ 40,000 ກີບນະ. ທຸກຄົນເອີຍ ຢູ່ນຳພໍແຮງ ຍັງພໍແຮງ ເຂົາເຈົ້າຊິມາຮອດ. ກະແລ້ວ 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 ມັດກະແລ້ວ. ເອົາເບິ່ງເອກະຢາຢູ່ຫັ້ນບໍ່? ບໍ່ ເອະ ໂຍອະ. ອໍ ທຸກຄົນເອີຍ ໂທປະຫຼວະມາໂທນະ. ອ້າວ ລະກະແລ້ວລະມັດລະ ໂທນະ ປະຫຼວະ ໄວ ເພື່ອນບໍ່? ເພື່ອນຮັກ ອໍ ເພື່ອນຮັກຈະກາຍເປັນແຟນຮັກ. ທຸກຄົນເອີຍ ນີ້ແຫຼະ ກະແລ້ວລະ ກະແລ້ວມັດ ກະແລ້ວມັດ. ແນວ ສາວງາມໃນຊົນນະບົດນະ ຈະລົງລ້າງໜ້າໃນຍາມຕອນເຊົ້າທຸກຄົນ. ແຕ່ວ່າເຂົາເຈົ້າມາຮອດນີ້ກະຕ້ອງໄດ້ນັ່ງຖ່າຍຮູບຖ່າຍຫຍັງນະ ອີກຫຼາຍຊົ່ວໂມງພໍແຮງເພື່ອຊິລ້າງໜ້າ. ຜູ້ສາວມັນເປັນແບບນີ້ແຫຼະ ຜູ້ສາວເຂົາເຈົ້າຕ້ອງໄດ້ມາຫຼິ້ນມາຫຍັງ ມາຖ່າຍຮູບຖ່າຍຫຍັງຕອນເຊົ້ານະ. ມີນ້ອງສອງຄົນໄປນຳ ປ້ອງກັນເອື້ອຍ ຢ້ານມີຄົນມາລັກເອື້ອຍຫັ້ນນະ. ໄວ ກະໂມ ປະຫຼວະເດ້ກີ້ເດ້ ສຽງແບະ ສຽງແບະປະຫຼວະເດ້. ຈາໂດຍເຈີມັນຢູ່ ຈາໂດຍເຈີມັນຢູ່ ຢູ່ ຢູ່ເລີຍ. ໂອ້ ຍັງບໍ່ທັນກິນເຂົ້າເຊົ້າທຸກຄົນເອີຍ. ນ້ອງເພິ່ນ ຮະ ອາການກັບໂຈະ ໂຈະກັບຊ່ວຍບໍ່ກີ້? ໂອ້ ເຕັມຄັນກໍລົດໄຖຢູ່. ທຸກຄົນເອີຍ ໃນທີ່ສຸດອ້າຍເຄກໍໄດ້ຖ້າຈົນເຂົາເຈົ້າໄດ້ມາຮອດແລ້ວທຸກຄົນ. ຜ່ານໄປ 2-3 ນາທີນີ້ແຫຼະທຸກຄົນເອີຍນະ. ເມື່ອກີ້ອ້າຍເຄຈະໃຫ້ທຸກຄົນໄດ້ເບິ່ງວິຖີຊີວິດສາວນ້ອຍບ້ານປ່າໃນເຂດຊົນນະບົດ ລົງອາບນ້ຳ ຫຼືວ່າລົງລ້າງໜ້າລ້າງຕາໃນຍາມຕອນເຊົ້າທຸກຄົນເອີຍ. ແຕ່ວ່າຕອນນີ້ນະ ຊິພາໄປເບິ່ງເຂົາເຈົ້າໄປສົ່ງນາງສົ່ງຫຍັງນີ້ແຫຼະນະ ງານແຕ່ງງານ ຫຼືວ່າງານເອົາເມຍ ເອົາເມຍບ້ານໄກທຸກຄົນເອີຍ. ກະຫ່າງຈາກໝູ່ບ້ານເຈົ້າບ່າວກະປະມານ 20-30 ກິໂລນີ້ແຫຼະທຸກຄົນເອີຍນະ. ໂອ້ ມື້ນີ້ກະຈະລົມແຮງ ແຮງກວ່າເກົ່າທຸກຄົນ. ເຂົາເຈົ້າມາຫຼາຍຄົນເດ້ຕອນນີ້. ໂອ້ ຝັ່ງພຸ້ນນະ ອ້າຍເຄມາຖ້າເບິ່ງຢູ່ຝັ່ງນີ້ທຸກຄົນເອີຍ. ເບຍກວ່າ ອັນນີ້ຄືທາງເຖົ້າແກ່ນະ ເຖົ້າແກ່ທາງຝ່າຍຊາຍເຂົາເຈົ້າໄດ້ເມືອກ່ອນ ເຂົາເຈົ້າໄດ້ຂ້າມກ່ອນທຸກຄົນເອີຍ. ເຊໂມງຢູ່ຕະກີ້ ເຊໂມງເບິ່ນເຕີປານໃດ? ໂອ້ຍ 30 ນາທີ 30 ນາທີຊ່ອງ. ໂອ້ ວ້າວ ໂອ້ ໂອເຄ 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 ຄືລະເຕໄປ 30 ນາທີກວ່າຕິ. ເຂົາເຈົ້າອອກມາແຕ່ພຸ້ນກໍປະມານ 6 ໂມງ 7 ໂມງນີ້ແຫຼະທຸກຄົນ. ຜູ້ບ່າວຫຼໍ່ໆກຳລັງຢືນຖ້າເບິ່ງຜູ້ສາວ. ໂອ້ຍ ເຈີຜູ້ບ່າວຫຼໍ່ນະທຸກຄົນ. ເຂົາເຈົ້າກຳລັງຖ້າເຮືອ ເຂົາເຈົ້າຈະຖືເຮືອບັກໂຕນີ້ນະ ເພາະວ່າກໍຈະໄປຖ້ຽວດຽວເລີຍທຸກຄົນ. ໂອ້ ຄົນອັນນັ້ນ ຄົນຫຼາຍ ຈະຂີ່ເຮືອໃຫຍ່ນີ້ເລີຍ ຖ້ຽວດຽວພໍເລີຍ. ຖ້າເຈົ້າຂອງຍັງຊື້ນ້ຳມັນຊື້ຫຍັງຢູ່ເທິງຫັ້ນນະທຸກຄົນ ເຂົາເຈົ້າຍັງຖ້າຢູ່. ເຂົາເຈົ້າກຳລັງຊິໄປຂ້າມເຮືອແລ້ວໂຕນີ້ ຊິໄປເອົາຈຸອັນນັ້ນແຫຼະທຸກຄົນເອີຍ ນາງນະ ໄປເອົາເຈົ້າບ່າວເຈົ້າສາວກັບເມືອເຮືອນ. ນີ້ ອ້າຍໃຫຍ່ເຮົາກຳລັງຊິຂ້າມເຮືອໄປ. ອາເດີງ ອາເດີງຕົວປືດນີ້ບໍ່? ໂອ້ ກອດບໍ່ແມ່ເດີງ? ໂອເຄ ໂອເຄ ໄປ ໄປ ໄປ. ເຂົາເຈົ້າວ່າຖືເປັນເດ້ ຖືໄດ້ເດ້ທຸກຄົນ. ເຂົາເຈົ້າຊິຖືເຮືອໃຫຍ່ ເຮືອບັກໃຫຍ່ ຖືເຮືອໂຕນີ້ແຫຼະ. ພຸ້ນ ເຈົ້າຊິຂ້າມໄປ ຂ້າມໄປເອົາ ຂ້າມໄປເອົານາງ ໄປເອົາເຈົ້າບ່າວເຈົ້າສາວຫັ້ນແຫຼະທຸກຄົນ. ແຕ່ວ່າລົມແຮງທຸກຄົນເອີຍ ອາດຈະຂໍໂທດທຸກຄົນຫຼາຍໆນະ ມີສຽງລົບກວນຫຼາຍ ວູບໆວາບໆກັບສຽງລົມນີ້ແຫຼະທຸກຄົນ. ແຕ່ວ່າອ້າຍເຄກໍຈະຖ້າຢູ່ນີ້ແຫຼະ ໂດຍທີ່ບໍ່ຕ້ອງໄປໃສ. ຖ້າເບິ່ງຢູ່ນີ້ແຫຼະ ຈະໃຫ້ທຸກຄົນໄດ້ເບິ່ງແບບຍາວໆຢູ່ນີ້ແຫຼະທຸກຄົນເອີຍ. ເອົ້າ ຕອນນີ້ກຳລັງໄປເລີຍ ກຳລັງຕິດຈັກຢູ່ ແລະທາງຊາວບ້ານນະ ໄປຫາໜໍ່ໄມ້ກໍເລີຍມາຂໍຂີ່ເຮືອໂຕນີ້ ທຸກຄົນເອີຍ. ໄປ ໂວ້ ອ້າຍເພິ່ນເປັນອີ່ຫຼີເດ້ ເຂົາເຈົ້າຂັບເຮືອເປັນອີ່ຫຼີເດ້. ມາ ໜັກກໍເປັນໂຕນໄດ໋ທຸກຄົນເອີຍ ມັນບໍ່ແມ່ນທຳມະດາເດ້ ເລື່ອງການໜັກ. ໂອ້ ລົມແຮງເດີທຸກຄົນເອີຍ. ໂອ້ຍ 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 ເບົາ. ອາດຈະໂຕນສອງໂຕນເດ້ ຄວາມນ້ຳໜັກເຮືອໂຕນີ້ ໂດຍເຫຼັກລ້ວນໆເລີຍ ເຂົາເຈົ້າເຮັດ. ເອົາ ໂຕນີ້ໄປ. ເຂົາເຈົ້າຈອດລົດປະໄວ້ຢູ່ບ່ອນນີ້ ຈອດບ່ອນໂນນສູງ ບ່ອນທີ່ເປັນຫົວໂພນນະ ປະມານນີ້ແຫຼະ. ໂອ້ ມີຜູ້ສາວມານຳ ມີຜູ້ສາວໄປດ້ວຍໜຶ່ງຄົນ. ເດີ ເດີ ຕັ້ງໃຈເດີ ຕຶ້ມ ແນ່ ເຫັນບໍ່? ໂອ້ ເຂົາເຈົ້າມີເວລາກໍເລີຍຂ້າມໄປກ່ອນນະ ເຂົາເຈົ້ານັ້ນຍັງຖ້າເຮືອບັກໃຫຍ່ທຸກຄົນ. ໂອ້ ອັນນັ້ນຄືຂອງເຈົ້າສາວເດ້ ວ່າຊິເປັນເຄື່ອງຂອງນັ້ນນີ້ແຫຼະ. ອໍ ອັນນີ້ຄືຄົນທາງບ້ານ ມັນເປັນໝູ່ເຈົ້າບ່າວເດ້ ມັນເປັນໝູ່ເຈົ້າບ່າວຕ້ອງໄປຫຍັງນຳກັນ. ໂອ້ ວ້າວ ອັນນັ້ນຄືເຄື່ອງເຈົ້າສາວເດ້ທຸກຄົນ ເຂົາເຈົ້າຖືມາເລີຍນະ ເພາະວ່າຕ້ອງຍ້າຍໄປຢູ່ເຮືອນຜົວປະມານນັ້ນ. ທາງພຸ້ນກໍກຳລັງຂຶ້ນເຮືອບັກ ບໍ່ຮອດໂຕ ເຫຍື່ອຍໆຢູ່ຄົນທຸກຄົນ ຄົນຫຼາຍເລີຍ ປະມານ 40-50 ຫຼື 100 ປາຍ 100 ປາຍຄົນເຂົາເຈົ້າໄປ. ໄປ ເຂົາເຈົ້າໄດ້ຂຶ້ນເຮືອເປັນທີ່ຮຽບຮ້ອຍ ຕອນນີ້ເຂົາເຈົ້າກຳລັງມາ. ໂອ້ ເຂົາເຈົ້າຈະຈອດຢູ່ນີ້ເດ້ທຸກຄົນ ໄປ ເຈົ້າຈະຈອດຢູ່ຈຸດນີ້ນະ. ລົມກະແຮງທຸກຄົນເອີຍ ລົມກຳລັງມາແຮງຢູ່. ນີ້ຄືທ່າບັກນະ ທ່າເຮືອບັກທຸກຄົນ ເຂົາຈະຈອດບ່ອນນີ້. ເຢ້ໆ ໂອ້ ຜູ້ສາວທາງບ້ານ ຜູ້ສາວທາງບ້ານເຈົ້າບ່າວເດ້ທຸກຄົນເອີຍ ຈຸກລຽບຮ້ອຍແນ່ ເຂົາເຈົ້າໄດ້ຈອດເປັນທີ່ຮຽບຮ້ອຍທຸກຄົນເອີຍນະ. ຄົນຫຼາຍກໍອາດຊິແມ່ນ 100 ປາຍນີ້ແຫຼະ ເຂົາເຈົ້າມາ ສຽງເພງສຽງຫຍັງບໍ່ມີເລີຍທຸກຄົນເອີຍ. ໂອ້ ໂອ້ ດຽວກໍອ້າຍເຄຈະມາຢູ່ໃກ້ໆຢູ່ນີ້ທຸກຄົນເອີຍ. ໂອ້ ມີ FC ມານຳ. ໂອ້ ອັນນີ້ຄືຄົນຢູ່ບ້ານ ທາງບ້ານເຈົ້າບ່າວເດ້. ອັນນີ້ຄືບ້ານເຈົ້າບ່າວ ຜູ້ສາວທາງບ້ານເຈົ້າບ່າວ. ອັນນີ້ຄືເຈົ້າບ່າວທຸກຄົນ. ໂອ້ ໂອ້ ຜູ້ສາວງາມ ຜູ້ສາວງາມຫຼາຍ. ວ້າວ ເຫຍື່ອ ເຫຍື່ອ ເຫຍື່ອຢູ່ຄົນ ທຸກຄົນ. ວ້າ ຜູ້ສາວບ້ານນີ້ມີແຕ່ຜູ້ໜ້າຮັກເລີຍທຸກຄົນເອີຍ. ຣາເລະ ຢ່າເປາະນະລະ ອາເຢີ ໂອ້ ພໍລາມບໍ່ ຄິດວ່າ ມີ FC ບໍ່ໂຕນີ້ FC ໜ້າຮັກທຸກຄົນເອີຍ ຄົນງາມ. ດຽວອ້າຍເຄຈະໄດ້ຍ່າງນຳກັນກັບເຂົາເຈົ້າເລີຍນະ ຈະໃຫ້ທຸກຄົນໄດ້ເບິ່ງຢູ່ນີ້ແຫຼະ. ໂອ້ຍ ເຈົ້າບ່າວຕ້ອງໄດ້ຍ່າງຕິດໆກັບພໍ່ຫຼາມນະ. ເຂົາໄດ້ຖືລົດໄຖມານຳ ສອງຄັນລົດໄຖຈະຖືເຄື່ອງນະ ຖືເຄື່ອງຂອງທີ່ເຂົາເຈົ້າໃຫ້. ມີລົມແຮງແດ່ໜ້ອຍໜຶ່ງທຸກຄົນ. ນີ້ແຫຼະ. ໂອ້ ອ້າຍເຄກໍກຳລັງຍ່າງຂຶ້ນເດ້ຕອນນີ້ ເຈົ້າ. ສ່ວນຫຼາຍກໍມີແຕ່ເດັກນ້ອຍນັ້ນແຫຼະຫຼາຍກວ່າ. ເຂົາເຈົ້າກໍກຳລັງຍ່າງຂຶ້ນຕາຝັ່ງເຊຕອນນີ້. ມາຮອດນີ້ກໍ 10 ໂມງນະ ເຂົາອອກມາແຕ່ພຸ້ນກໍ 8 ໂມງນີ້ແຫຼະທຸກຄົນ. ແປະ ແປະ ປ້າ ຂີ້ຝຸ່ນ ຂີ້ຝຸ່ນເຕັມເລີຍ. ລົດຫຼາຍຄັນເຂົາເຈົ້າຖື ອັນນີ້ຄືລົດ ໂອ້ ວ້າວ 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 ວ້າວ. ຣາ ຜູ້ກີ້ນີ້ ນີ້ ກະໄດ້ຣາ ພໍຍ່ອງເລີຍ ເຂົາເຈົ້າຖາມທາງ ກີ້ຣາ ນີ້ ນີ້ ກະໄດ້ ລົດໄຖກະຄືເຄື່ອງເຈົ້າສາວແຫຼະທຸກຄົນ ລົດໄຖ ລົດໄຖສອງຄັນ ລົດອີເດນນະ. 100 ປາຍຄົນເຂົາເຈົ້າໄປ. ເຢີ. ລົດໄຖ ມີໄມ້ພອຍ ມີສະໜະນະ ມີເຄື່ອງຂອງຫັ້ນແຫຼະ. ໄປ ໄປ. ໂອເຄ ໄດ້ຂຶ້ນຂີ່ລົດໄຖອ້າຍເພິ່ນ ນີ້ ໄປຄັບ ເລກ 3 ຈັດໄປເລີຍ. ໄດ້ຄ່ອຍຍ່າງຕາມຫຼັງເຂົາເຈົ້າເດ້. ທາງຫຼັງກໍຄືຄັນໜຶ່ງ ນີ້ Dua dewi lagi ke? Dua dewi lah. ເອົາ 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 ກວຍ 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 ປາງອະຍະເວຍເປາະຍວງໄວ້ເດີ. ນີ້ຄືຜູ້ສາວ. ໂອ້ ກະໂມນ ຕັ້ງໄປໃຫ້ບໍ່? ຜູ້ສາວທຸກຄົນ ໄປ ຍືນ ໂອ້ ຊຸຍເດໄດ້ລະເບິ່ນ ສ່ຳ 50 ຄົນໄດ້ບໍ່? ເດີເນາະ ເດີ ປະມານ 40. ອໍ ປະມານ 40 ເກືອບ 50 ເດລະ ປະມານນັ້ນ. ໄປ ໄປ ໄປ. ອຸ້ຍ ຕົວນີ້ແຊງ. ອໍ ແມ່ແປນາປູຢາງບໍ່? ກີກະຮົວເວຍນະ ເບ ມັນຮົວ ເອີຍ ກະມາເດີງລົດ ຮົວ. ໂອ້ ກະມົດຕະໝອຍ ອັນນີ້ມາກະມົດຕຶງວີລ ຕະແກງບໍ່? ອັນນີ້ ເຈົ້າປະດົງຕະແກງນີ້ລະ. ນີ້ໆ ກໍໄປກະມົດ ກະມົດແຕ່ແຫຼະ ກະມົດຕຶງວີລະເດ. ອັນນີ້ເດ້. ກະມົດ ກະມົດ ກະມົດເອີຍ ແລ້ວ ກະມົດ ກະມົດຈອດແລ້ວ. ໃຫຍ່ໜາບເລີຍ ກະມົດ ກະມົດຕະໝອຍ ມາກະມົດຕຶງວີລະເນຍບໍ່? ກະມົດ ກະກີເດເນຍ. ເອົາແລ້ວ ບໍ່ ຕະໝອຍຕິ ຄືຕະກອນກວຍວີລະເນ ກີກວ່າເລີຍ. ອັນນັ້ນແອນ ແອນ ແຕບລົງແອນ ຄືຈີລົດເດ້. ໄດ້ຖາມນ້ອງເພິ່ນນະທຸກຄົນ ແຕ່ນ້ອງເພິ່ນບໍ່ໄດ້ຍິນ ເພາະວ່າສຽງລົດໄຖນະ ສຽງລົບກວນຫຼາຍ. ໂອ້ ເຂົາເຈົ້າໄປທາງນີ້ ຕະໝັງເລີຍ ຍ່າງລົງ ຍ່າງລົງ ໄປວີລະກີເດໄໝ? ໂອ້ ນ້ອງເພິ່ນທຸກຄົນເອີຍ ໄປ ໄປ ນ້ອງເພິ່ນສູງ. ກຳລັງຍ່າງໄປເຮືອນເຈົ້າບ່າວເລີຍເຂົາເຈົ້າທຸກຄົນ. ໂອເຄ ນຳຕາມຫຼັງເຂົາເຈົ້າ. ຕອນນີ້ໄດ້ລົງຈາກລົດໄຖເຂົາເຈົ້າແລ້ວເມື່ອກີ້. ອ້າວ ຖ້າບໍ່ຂີ່ລົດໄຖກໍຈະໄດ້ຖ່າຍຕອນເຂົາເຈົ້າຂຶ້ນເຮືອນເດ້ທຸກຄົນ. ແຕ່ວ່າຕອນນີ້ບາງທີກໍຖ່າຍບໍ່ທັນຕອນເຂົາເຈົ້າຂຶ້ນເຮືອນທຸກຄົນເອີຍ. ໂອ້ ຜູ້ສາວ. ກຸມົນ ກຸມົນ ຜູ້ສາວບໍ່? ໂອ້ ຖາມເຂົາເຈົ້າ ເຂົາເຈົ້າເຮັດບໍ່ໄດ້ຍິນ ເຂົາເຈົ້າອາຍກ້ອງແດ່ໜ້ອຍໜຶ່ງ. ເອົາເຍຍຕໍ່ເປາະວິນເຍຍບໍ່? ຮະ? ໂອ້ ຄືຕະໝອຍເດ ຄືທີ່ເປັນກວຍວິລະເນ ກີກວາບເລີຍລະ. ທຸກຄົນເອີຍ ອ້າຍເຄຕ້ອງໄດ້ຖາມແບບ ຖາມດ້ວຍພາສາອ້າຍເຄເດ້. ໂອ້ ແຮງໄວບໍ່ເປາະ. ເຈົ້າບ່າວເຈົ້າສາວຕ້ອງໄດ້ພັກຢູ່ນີ້ກ່ອນ ກ່ອນຊິຂຶ້ນເຮືອນນະ. ຕ້ອງໄດ້ພັກປະມານ 10 ນາທີ ພັກຜ່ອນຕິດໆ ໃກ້ກັບເຮືອນເຂົາເຈົ້າ. ອ້າຍເຄຈະບໍ່ໄດ້ເຂົ້າໃກ້ດອກ ເພາະວ່າຄົນຫຼາຍຢູ່ພຸ້ນທຸກຄົນ. ຖ້າວ່າເປັນໝູ່ບ້ານອ້າຍເຄລະ ເຂົາຈະຈັດລອບຫຍັງຮອບໜຶ່ງນະ ກ່ອນຊິຂຶ້ນເຮືອນລະຕ້ອງໄດ້ຮອບລຳວົງສາມັກຄີເລີຍນະ. ແຕ່ວ່າໝູ່ບ້ານເຂົາເຈົ້ານີ້ ເຂົາເຈົ້າຈະບໍ່ໄດ້ຟ້ອນດອກທຸກຄົນ ຂຶ້ນເຮືອນແລ້ວເລີຍ. ເອົາ ເອົາ ອາໂລ ອາໂລ ໜຶ່ງ ສອງ ສາມ ແລ້ວເດ້ ເຂົາເຈົ້າປະກາດແລ້ວ. ມາ ເຈົ້າສາວເຈົ້າບ່າວ ເຈົ້າບ່າວເຈົ້າສາວຕ້ອງໄດ້ຟ້ອນລຳວົງສາມັກຄີກ່ອນເດີ. ເຂົາຂຶ້ນຮອດເຮືອນແລ້ວ ເຂົາເຈົ້າຈະຫົດຕີນກ່ອນທຸກຄົນ ຫົດຕີນ ຫົດຕີນເຈົ້າສາວນະທຸກຄົນ. ຕອນນີ້ກໍຍັງຖ້າເຂົາເຈົ້າຫົດຕີນ ມັນເປັນຮີດໂຕນີ້ ຂາດບໍ່ໄດ້ທຸກຄົນເດ້. ໂອ້ ຜູ້ສາວມີແຕ່ຜູ້ງາມໆເລີຍ ຜູ້ສາວທຸກຄົນ. ອ້າຍເຄຈະເຂົ້າຖ່າຍໄກບໍ່ໄດ້ແລ້ວນະ. ເອົາ ທຸກຄົນເອີຍນະ ນີ້ແຫຼະ ມັນເປັນວິຖີຊີວິດການແຕ່ງງານນະ ການແຕ່ງງານຫ່າງຈາກໝູ່ບ້ານຫ່າງກັນນີ້ ເຂົາເຈົ້າຕ້ອງໄປສົ່ງນາງແບບນີ້ ຕ້ອງໄດ້ຂີ່ລົດຂ້າມເຮືອຂ້າມເຊອີ່ຫຍັງທຸກຄົນເອີຍ. ຕອນນີ້ກະເຂົາເຈົ້າໄດ້ຂຶ້ນເຮືອນເປັນທີ່ຮຽບຮ້ອຍແລ້ວທຸກຄົນ. ອ້າຍເຄກະຟ້າວເມືອມາກັບຫຼານສາວນະທຸກຄົນເອີຍ ຖືວ່າອ້າຍເຄຈະໃຫ້ທຸກຄົນໄດ້ເບິ່ງສ່ຳນີ້ທຸກຄົນເອີຍນະ. ຕອນຜູກແຂນກະອ້າຍເຄຈະບໍ່ໄດ້ຂຶ້ນໃຫ້ທຸກຄົນໄດ້ເບິ່ງນະ. ທຸກຄົນເອີຍ ສຳລັບວິດີໂອນີ້ອ້າຍເຄຈະຂໍຈົບໄວ້ສ່ຳນີ້ກ່ອນທຸກຄົນເອີຍ. ຢ່າລືມຕິດຕາມວິດີໂອໃໝ່ຕອນຕໍ່ໄປທຸກຄົນເອີຍ. ບາຍບາຍ.